ອ້າວ ສະບາຍດີເນາະ ໝູ່ເພື່ອນເນາະ. ມື້ນີ້ເຮົາຊິມາສຳພາດທາງພະນັກງານເຮົາ ທາງພະນັກງານເສີບໜ້າຮ້ານເຮົາເນາະ ທີ່ເພິ່ນເດີນທາງມາແຕ່ພຸ້ນແຫຼະ ຝັ່ງລາວພຸ້ນແຫຼະເນາະ ຝັ່ງອ້າຍນ້ອງເພື່ອນບ້ານລາວໄທເຮົາເນາະ ວ່າເພິ່ນມາເຮັດງານຢູ່ນີ້ ມີຈຸດປະສົງຫຼັກໆຂອງເພິ່ນນີ້ເພື່ອຫຍັງເນາະ ແລ້ວກະມາຫາເງິນຫາຄຳບໍ ເພື່ອຝາກເມືອໃຫ້ແມ່ ຫຼືວ່າຝາກໄປແຕ່ງເມຍ ຫຼືວ່າຝາກໄປເຮັດຫຍັງ ກະຊິມາສຳພາດເບິ່ງໃນມື້ນີ້ໃຫ້ມັນຮູ້ເນາະ. ເຈົ້າມານີ້ ມາໄທນີ້ໄດ້ດົນປານໃດລະ ໄດ້ຈັກເດືອນຈັກປີ? ນ້ອງມາເມືອງໄທກໍໄດ້ປະມານເກືອບ 3 ເດືອນແລ້ວ ແຕ່ວ່າເງິນເກັບກໍອາດຊິໄດ້ບໍ່ຫຼາຍປານໃດເນາະ. ໄດ້ຈັກໝື່ນຈັກແສນແລ້ວ? 2 ບາດ. 2 ບາດ. ໂອ້ ສິ້ນເດືອນແລ້ວ ເງິນເດືອນຍັງບໍ່ອອກຢູ່ ຈັກຊິໄປກູ້ເທົ່າໃດແຫຼະ ນ້ອງກໍຈົນປັນຍາແລ້ວ ຊິກັບບ້ານກໍພໍ່ຄືຊິບໍ່ໃຫ້ກິນເຂົ້າແລ້ວ ເພາະວ່າບໍ່ໄດ້ເຮັດໄຮ່ເຮັດນານຳພໍ່ແລ້ວ. ເດືອນໜຶ່ງນີ້ເງິນເກັບເຈົ້ານີ້ເກັບໄດ້ຫຼາຍບໍ່? ກໍປະມານຕິດລົບເດືອນໜຶ່ງ. ຕິດລົບ. ຕິດລົບ. ບໍ່ໄດ້ຝາກເມືອທາງບ້ານ ບໍ່ໄດ້ຝາກ. ບໍ່ໄດ້ຝາກເມືອທາງບ້ານເລີຍ ເພາະວ່າແບບມັນບໍ່ຄືເຮົາຄິດ ແບບມາເມືອງໄທແລ້ວຊິໄດ້ເງິນເກັບເປັນເງິນໝື່ນເງິນແສນເນາະ. ທີ່ຄິດໄວ້ນີ້ຄືຊິໄດ້ຫຼາຍເນາະ ທີ່ວ່າເປັນໝູ່ເພື່ອນມາຫາເງິນຄືເຂົາ ແລ້ວຢາກມາຫາຄືເຂົາບໍ ຫຼືຈັ່ງໃດ? ແມ່ນ ໝູ່ເຮັດຄືຊິລວຍຊິຮັ່ງ ອັບສະຕໍຣີເງິນລ້ານເງິນແສນ ພໍເຮົາມາເຈີກັບໂຕເອງແລ້ວ ໂອ້ ມືດຕຶບເລີຍ ໄປບໍ່ເປັນເລີຍ ແບບວ່າ ໂອ້ ຄິດຮອດແຕ່ບ້ານນະດຽວນີ້. ດຽວນີ້ຫາຄິດຮອດບ້ານແລ້ວເນາະ. ບັດດົນປານໃດຈັ່ງຊິເມືອ ຫຼືວ່າມີເປົ້າໝາຍບໍ່? ຕາມງົບປະມານແລ້ວ ດູສະພາບແລ້ວ ໜ້າຈະບໍ່ຮອດສິ້ນເດືອນໜ້າແລ້ວ ໜ້າຈະກັບແລ້ວ. ເດືອນໜ້າກ່ຽວເຂົ້ານີ້ບໍ່? ແມ່ນ ໜ້າຈະເມືອກ່ຽວເຂົ້າແລ້ວ ເພາະວ່າຖ້າຜິດລະດູກ່ຽວເຂົ້າກະອີ່ພໍ່ຄືຊິບໍ່ໃຫ້ເມືອບ້ານແລ້ວ. ເປັນຈັ່ງໃດຄືບໍ່ໃຫ້ເມືອ? ເພາະວ່າຍາມດຳນາເຮົາກະບໍ່ໄດ້ດຳນຳເພິ່ນເດ້ ບໍ່ໄດ້ຊ່ວຍເພິ່ນ ເພາະວ່າເຮົາໂຕນມາທຳງານ ແຕ່ວ່າມັນຜິດພາດແລ້ວ ເຫຼືອເງິນ 2 ບາດ. ແລ້ວຄວາມຫວັງທີ່ວ່າຊິເກັບເງິນໄວ້ແຕ່ງເມຍເດ ເປັນຈັ່ງໃດ? ລົ້ມລະລາຍແລ້ວ ຜູ້ສາວກະຄົນອື່ນເອົາໄປແລ້ວ. ເອົາໄປເນາະ. ອໍ ຕົກອົກຫັກເລີຍ. ຜ່ານໄປກະເປັນການສຳພາດຂອງທາງນ້ອງຊາຍເພິ່ນເນາະ ຄື ຫຼໍ່ບໍ່? ທີ່ເພິ່ນມາແຕ່ໄຊບົວທອງເນາະ. ຂ້າພະເຈົ້າກັບເພິ່ນກະຢູ່ແຂວງດຽວກັນເນາະ. ໜ້າເຫັນໃຈເນາະ ຄົນບ້ານເຮົາມາເຮັດງານກະຫວັງວ່າຊິໄດ້ເງິນໄດ້ຄຳເກັບໄປ ແຕ່ວ່າບໍ່ຄືຄິດເນາະ. ຈັ່ງໃດກະຢ່າເນາະ ເອົາໃຈຊ່ວຍເດີນ້ອງໆເດີ. ຕິດລົບກະຢ່າມັນເນາະ ອົດເອົາ ຝາກເມືອໃຫ້ພໍ່ໃຫ້ແມ່ເຮົາເນາະ. ຈັ່ງໃດກະເອົາ ສູ້ໆເດີ. ບໍ່ເຄີຍລືມຮອຍ